ຂໍ້ທີສາມ ເຕີມບົດສົນທະນາໃຫ້ສົມບູນ. ຕົວນີ້ເນາະ ເປັນບົດຝຶກຫັດເນາະ ໃຫ້ທຸກຄົນຮຽນເຮັດເອງເນາະ ຮຽນເຕີມເອງເນາະ. ບໍ່ເຂົ້າໃຈບ່ອນໃດສາມາດຖາມໄດ້ເນາະ ຕົວນີ້ເນາະ ຄອມເມັນຖາມໄດ້. ເຮົາມາຂໍ້ທີສີ່ 朗读短文 ຝຶກອ່ານອອກສຽງ. 我妈妈给我寄了一个包裹 ແມ່ຂອງຂ້ອຍຝາກໃຫ້ຂ້ອຍພັດສະດຸໜຶ່ງອັນ. 我去邮局取包裹 ຂ້ອຍໄປຮັບພັດສະດຸຢູ່ຫ້ອງການໄປສະນີ. 本咪陪我一起去 ບຸນມີພາຂ້ອຍໄປນຳກັນ. 我们顺便去麦当劳吃汉堡 ພວກຂ້ອຍຖືໂອກາດໄປແມັກໂດນັລກິນແຮມເບີເກີ. 我还想买一沓航空信封和几张邮票 ຂ້ອຍຢາກຊື້ຊອງຈົດໝາຍສົ່ງທາງຍົນໜຶ່ງໂຫຼ ກັບສອງສາມໃບສະແຕັມ. 本咪想买国际 IP 电话卡 ບຸນມີຢາກຊື້ຊິມໂທລະສັບໂທລະຫວ່າງປະເທດ IP. ມາຕໍ່ກັນຂໍ້ທີຫ້າເນາະ 汉字练习 ຝຶກຂຽນຕົວອັກສອນຈີນ. 空 ຕົວອັກສອນທີໜຶ່ງ 空ເນາະ ແປວ່າວ່າງ ຫຼືວ່າ ຕົວທີສອງ 票 票ກໍຄືສະແຕັມຫັ້ນແຫຼະເນາະ ຫຼືວ່າໃບປີ້ຍົນກໍໄດ້ 机票. 要 ຕົວທີສອງນີ້ ຕົວທີສາມແມ່ນ 要 ຕ້ອງການ. ໃຫ້ທຸກຄົນທີ່ເຂົ້າມາເບິ່ງເນາະ ຝຶກຂຽນເນາະ ຂຽນຕາມເສັ້ນສີແດງເນາະ ຕາມສີແດງຂີດ ລຳດັບຂີດເນາະ ຝຶກຂຽນຫຼິ້ນເພື່ອໃຫ້ມືເຮົາລຽນໄຫຼ. ເຮົາຕ້ອງຂຽນ ຝຶກຂຽນຫຼາຍໆເນາະ ຟັງຫຼາຍໆ ແລະກະອ່ານຫຼາຍໆ ເພື່ອໃຫ້ເຮົາໄດ້ຈື່ຈຳເນາະ. ສຳລັບການຮຽນພາສາຈີນແມ່ນທຸກສິ່ງຕ້ອງໃຊ້ເວລາເນາະ ເພື່ອຈົດຈຳ ຕ້ອງໃຊ້ເວລາໜ້ອຍໜຶ່ງ ຄືກັບເຮົາເຮັດສວນເນາະ ປູກຜັກປູກໝາກໄມ້ ເພື່ອຊິໄດ້ກິນໝາກກິນຜົນ ຕ້ອງໃຊ້ເວລາ. ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດອາດຈະຢູ່ບ່ອນນັ້ນເນາະ. ຄ່ອຍໆຮຽນໄປນຳກັນ.